ຄ່ອຍຄ່ຳຍາມແລງນະທຸກຄົນ ມາຫົດຜັກຢູ່ສວນເນາະ ວິຖີຊີວິດບ້ານເຮົາ. ອັນນີ້ເປັນຜັກກາດເນາະ ແລ້ວກໍມີຜັກກັນກຳເນາະທຸກຄົນ ແລ້ວກໍຫອມປ້ອມ ຫອມບົວແດ່ ແລ້ວກໍມີຜັກບົ້ງ ແລ້ວກໍມີເປັນຜັກບົ້ງເດີ ຜັກຊີເດີເນາະ ແລ້ວກໍເປັນໝາກຖົ່ວເນາະ ເປັນຖົ່ວຝັກຍາວ ເອົາໄວ້ຕຳ ຫຼືວ່າໄວ້ກັບອັນນັ້ນອັນນີ້ເນາະ. ແລ້ວກໍມີມະເຂືອເນາະ ມະເຂືອນີ້ຈະມີຫອມແປ້ນເດີເນາະ ອັນນີ້ເປັນຫອມແປ້ນນະທຸກຄົນ. ແລ້ວກໍມີມະເຂືອຫຼາຍເນາະ ມະເຂືອນີ້ປູກເປັນຈຸດ ແມ່ເພິ່ນປູກໄວ້ເນາະ ນີ້ ດຽວເຫັນໄປພຸ້ນ ແຕ່ຈະມີກົກໝາກມ່ວງ ກົກໝາກມ່ວງ ໝາກມີ້ເນາະ ຍາວໄປຈົນສຸດພຸ້ນແຫຼະ. ມີໝາກນັດເນາະ ໝາກນັດກໍຍາວໄປພຸ້ນ. ສ່ວນທາງເທິງນັ້ນຈະເປັນສວນຢາງພາລາເນາະ. ຄ່ອຍຄ່ຳຍາມແລງມາຫົດຜັກທຸກຄົນ ວິຖີຊີວິດບ້ານເຮົາ ປູກເອົາໄວ້ຊົມໃຊ້ໃນຄອບຄົວເນາະ ໂດຍທີ່ເຮົາມີສະຖານທີ່ແລ້ວ ແລ້ວກໍນຳສະດວກສະບາຍ ເຮົາກໍເລີຍຕ້ອງໄດ້ປູກເອົາໄວ້ໃຊ້ ຊົມໃຊ້ເອງເນາະ ໂດຍທີ່ເຮົາບໍ່ໄດ້ຊື້ເລີຍ ກໍບໍ່ໄດ້ສິ້ນເປືອງພາຍໃນຄອບຄົວເນາະ ເອົາໄວ້ຊົມໃຊ້. ກໍໂຕນີ້ກໍໂຕຢ່າງນ້ອຍນີ້ຖືວ່າປູກໃໝ່ເນາະ ອັນນີ້ກໍເປັນຜັກກາດຫວ່ານໃໝ່ເນາະ. ເວລາເຮົາມາປູກເນາະ ເຮົາປູກແລ້ວ ຍາມມາແລ້ວເຮົາເອົາໄປໃຊ້ໄປກິນເນາະ ແລ້ວກໍປຸງແຕ່ງອາຫານ ແລ້ວກໍເລີ່ມໝົດ ແລ້ວກໍຊື້ມາປູກໃໝ່ເນາະ ຊື້ແກ່ນມັນມາໂຮຍໃໝ່ ແລ້ວກໍຊື້ຫົວມັນມາປູກໃໝ່ ຄືຫອມບົວນີ້ເນາະ ຄືຫອມປ້ອມ ຫອມແປ້ນນີ້ ເຮົາຕ້ອງອາໄສເປັນແກ່ນມັນເນາະມາໂຮຍ. ແຕ່ເກົ່ານີ້ຫອມແປ້ນນີ້ງາມເນາະທຸກຄົນ ອັນນີ້ເນາະ ມີຫຼາຍບ່ອນ ຢູ່ພຸ້ນແດ່ ແລ້ວກໍຢູ່ແກ່ພຸ້ນແດ່ເນາະ ແລ້ວກໍຂະຫຍາຍໄປເລື້ອຍໆ ມີຜັກຊີແດ່ເນາະ ພຸ້ນແດ່ເນາະ ນານຜັກ ແລ້ວກໍທາງພຸ້ນເປັນໝາກນັດເນາະ. ວິຖີຊີວິດບ້ານເຮົາ ໂຕໃດເຮົາເຮັດໄດ້ ແລ້ວກໍມີສະຖານທີ່ທີ່ມັນໂອເຄໃນການທີ່ເຮົາຈະປູກຝັງເນາະ ເຮົາກໍຕ້ອງສາມາດເຮັດເພື່ອທີ່ຈະຊົມໃຊ້ໃນຄອບຄົວ. ອັນນີ້ແຫຼະທຸກຄົນເອີຍ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ ເຮົາກໍອາໄສຢູ່ກັບທຳມະຊາດ ເຮົາປູກທຳມະຊາດ. ອັນນີ້ຕອນແລງມາຫົດນ້ຳ ນ້ຳຜັກ ອັນນີ້ເປັນທົ່ງນາເນາະ ວິຖີຊີວິດບ້ານເຮົາທຸກຄົນ.